ໃຜທີ່ເປັນຄົນມັກຫຼິ້ນລົດ ຫຼືວ່າຢູ່ກັບລົດມາຕັ້ງແຕ່ໃດເນາະ ແນ່ນອນໂລດ ບໍ່ມີໃຜບໍ່ຮູ້ຈັກລົດລຸ້ນນີ້ເນາະ. ໂຕນີ້ແມ່ນ ໂຕໂຍຕ້າ ແຄມຣີ ເດີລູກຄ້າເດີ ຊາຍເດີມສູນລາວເນາະ 2.0 2014. ດຽວພາໄປເບິ່ງນຳກັນ ໄປ. ສຳລັບຄັນນີ້ລູກຄ້າເປັນໂຕໂຍຕ້າ ແຄມຣີ ເນາະ 2.0 ຊາຍເດີມສູນລາວ 2014 ເດີ. ກະແຈເຮົາຍັງມີຄົບສອງດອກເດີລູກຄ້າເດີ. ສີດຳສວຍງາມເນາະ ແຄມຣີ ນີ້ຢາກວ່າສີດຳເປັນສີທີ່ໂດດເດັ່ນທີ່ສຸດຂອງລຸ້ນນີ້ເລີຍແຫຼະລູກຄ້າ. ແຄມຣີ ນີ້ສີດຳຖືວ່າແຈ່ມສຸດເນາະ ຮັກສາໄດ້ນີ້ເງົາງາມຕະຫຼອດໄປເລີຍລູກຄ້າເດີ. ມີເລດຕິດຕາມມືໄຂຕ່າງໆ ຖືວ່າມີຄົບໝົດແລ້ວລູກຄ້າເນາະ. ເຫັນບໍ່ ໂຕໂຍຕ້າ ແຄມຣີ ປ້າຍ 9378 ເນາະ. ດຽວພາໄຂເບິ່ງທາງຫຼັງ ນີ້ ດ້ວຍຄວາມວ່າແຄມຣີ ເປັນລົດເກັງຂະໜາດໃຫຍ່ລູກຄ້າ ກວ້າງຂວາງເນາະ ທັງຫ້ອງຂັບ ທັງຫ້ອງໂດຍສານ ທັງບ່ອນໄວ້ເຄື່ອງກໍກວ້າງຂວາງເລີຍລູກຄ້າ. ນີ້ ມີບ່ອນໄວ້ຢາງອາໄຫຼ່ ມີບ່ອນໄວ້ກະລິກຕ່າງໆ ຖືວ່າມີໄວ້ໃຫ້ຄົບໝົດເລີຍເນາະ. ໃສ່ເຂົ້າໄດ້ຫຼາຍເປົາເລີຍລຸ້ນນີ້. ນີ້ມາເບິ່ງຟາກນີ້ ໂຕນີ້ໄດ້ມາພ້ອມກັບລໍ້ແມັກຂອບ 16 ເນາະລູກຄ້າເນາະ. ໃຜເປັນສາຍມັກແຕ່ງລົດ ມັກສາຍຊິ່ງແດ່ໜ້ອຍໜຶ່ງ ເອົາໄປຈັດລໍ້ແມັກໃສ່ ສະເກີດໃສ່ໜ້ອຍໜຶ່ງນີ້ ຖືວ່າແຈ່ມເລີຍແຫຼະລູກຄ້າເນາະ. ເຫັນບໍ່ ເປັນຫຍັງຈຶ່ງວ່າເກັງຂະໜາດໃຫຍ່? ດຽວຊິພາເບິ່ງເນາະ ດຽວຊິນັ່ງໃຫ້ເບິ່ງວ່າໃຫຍ່ສ່ຳໃດ ກວ້າງສ່ຳໃດ. ນີ້ ກວ້າງຂວາງຫຼາຍໆ ລົດເກັງແຄມຣີ ໂຕນີ້ລູກຄ້າ. ຄັນທຽບໃສ່ລົດເກັງຫຼາຍໆລຸ້ນເນາະ ຫຼາຍໆລຸ້ນຈະແຄບກ່ອນ ເພດານຈະຕ່ຳກ່ອນ ແຕ່ໂຕນີ້ດ້ວຍຄວາມວ່າເກັງຂະໜາດໃຫຍ່ຫັ້ນແຫຼະເນາະ ສູງກ່ອນ ກວ້າງກ່ອນ ນັ່ງສະບາຍກ່ອນແນ່ນອນເດີລູກຄ້າເດີ. ແຜງປະຕູສວຍງາມເນາະ ບໍ່ມີຮອຍ ບໍ່ຫວ້າຍ ບໍ່ລາຍເດີລູກຄ້າເດີ. ປະຕູອັດງ່າຍອັດແຈບໝົດທຸກບານເນາະ. ນີ້ດ້ານໜ້າ ໂຕນີ້ໄດ້ມາເບາະໜັງເດີມໂຮງງານເນາະລູກຄ້າ ເບາະໜັງເດີມ ສີດຳອອກມາຈາກໂຮງງານເລີຍເດີ. ຕັບໂລ້ງາມໆເນາະ ຕັບໂລ້ເດີມ ບໍ່ໄດ້ຫຸ້ມ ບໍ່ໄດ້ຫຍັງເລີຍເນາະ. ອັນນີ້ກໍເດີມໆງາມໆເລີຍ. ເກຍເປັນເກຍໂອໂຕ້ສອງລະບົບເດີລູກຄ້າເດີ. ສາມາດໃສ່ເປັນໂຕ D ໄປໜ້າປົກກະຕິໄດ້ເນາະ ແລ້ວກໍຍູ້ມາເປັນໂຕ S. ໂຕ S ກໍຄວາມໝາຍວ່າຄ້າຍໆ ຄືເປັນແບບລະບົບແມນນວນຊະ ຄືເຮົາດຶງມາເນາະ ເຮົາຍູ້ມາຟາກນີ້ ແລ້ວມັນຈະຂຶ້ນເລກລົງເລກເນາະ ຜ່ານຈໍໄດ້ເລີຍເນາະ ວ່າເຮົາຢາກຂີ່ເລກໃດ ໃນກໍລະນີເຮົາຂຶ້ນພູລົງຫ້ວຍ ຫຼືຢາກແຊງບໍ່ ຈັງຫວະຕ່າງໆເນາະ ຖືວ່າຫຼິ້ນໄດ້ເລີຍນະລູກຄ້າເນາະ. ນີ້ ບ່ອນໃສ່ຈອກນ້ຳ ບ່ອນໃສ່ຫູ ອັນນີ້ບ່ອນສາກໂທລະສັບ ຖືວ່າມີມາໃຫ້ຄົບເລີຍເນາະ. ບ່ອນຕໍ່ກອກຢາ ຖືວ່າມີມາໃຫ້ຄົບເລີຍ. ນີ້ເຫັນບໍ່ ຈໍເນາະ ເດີມມານຳລົດ ຕໍ່ບລູທູດໄດ້ ຟັງເພງຜ່ານໂທລະສັບໄດ້ເນາະ. ພວງມາໄລປ່ຽນຂຶ້ນສຽງລົງສຽງ ແລ້ວແຕ່ສະດວກເລີຍລູກຄ້າເດີ. ໂຕນີ້ກິໂລແມັດເຮົາຂີ່ມາແລ້ວຢູ່ 150,000 ກິໂລລູກຄ້າ ຖືວ່າບໍ່ຫຼາຍເດ້ ຄັນທຽບໃສ່ລົດເນາະ ຂີ່ປະມານປີລະ 10,000 ໂລ ຖືວ່າທຳມະດາ ທຳມະດາເລີຍແຫຼະລູກຄ້າ. ດຽວພາໄຂເບິ່ງຫ້ອງເຄື່ອງ ໄປ. ໂຕນີ້ເປັນເຄື່ອງສີ່ສູບນະລູກຄ້າເນາະ ເຄື່ອງ 2,000 ຊີຊີ ຂີ່ນິ້ມນວນເລີຍລູກຄ້າເນາະ ບໍ່ແຮງເກີນໄປ ແລ້ວກໍບໍ່ຄ່ອຍເກີນໄປ ຖືວ່າຂີ່ຢູ່ໃນລະດັບພໍດີພໍດີເລີຍເນາະ. ເຫັນບໍ່ລູກຄ້າ ເອກະສານລົດຮ້ານເຮົາຄົບພ້ອມໂອນທຸກຢ່າງນະລູກຄ້າເນາະ. ປ່ຽນຊື່ ປ່ຽນປ້າຍ ໂຕນີ້ປ້າຍປ່ຽນແລ້ວ ຖືວ່າບໍ່ໄດ້ປ່ຽນອີກແລ້ວ ຍົກເວັ້ນແຕ່ໄປຕ່າງແຂວງ ອັນນັ້ນເຮົາປ່ຽນໃຫ້ຄືເກົ່າເນາະ. ປ່ຽນຊື່ ເຕັກນິກ ຄ່າທາງ ປະກັນໄພ ປຶ້ມໃບໄທ ເຮົາໃສ່ໃຫ້ຄົບເບິດເລີຍເນາະ. ໄປຕ່າງແຂວງເຮົາກໍຖອນສຳນວນໃຫ້ ບວກຂອງໂຕລົດຄືເກົ່າ ປ່ຽນນ້ຳມັນເຄື່ອງໃໝ່ໃຫ້ ໝໍ້ກອງ ກອງແອ ກອງອາກາດ ຟິນເຕີຕ່າງໆ ເຮົາໄລ່ໃໝ່ໃຫ້ຄົບຈົບເນາະ. ລະບົບໄຟທຸກຢ່າງ ໃຊ້ໄດ້ທຸກຢ່າງ ໄຟຫູ ໄຟຕາ ໄຟສີຫຍອກສີຍານ ໄຟທຸກຢ່າງເນາະ ເຮົາຈັດການໃຫ້ເຕັມລະບົບເນາະລູກຄ້າເນາະ. ໃຜສົນໃຈເນາະ ລອງເຂົ້າມາເບິ່ງໄດ້ ລົດເຮົາຈອດຢູ່ສາຂາບ້ານໜອງພະຍາ ຕິດຮ່ອມ 11 ເລີຍເນາະ ໜອງພະຍາແຄມທາງໃຫຍ່ ຕິດຮ່ອມ 11 ຕໍ່ໜ້າບິກຊີ ຕໍ່ໜ້າວັດທະນາເນາະ. ມາແວະວຽນເບິ່ງກັນໄດ້ ແລ້ວພິເສດກໍຄື ໃຜແນະນຳຄົນມາຊື້ໄດ້ ຄັນນີ້ເຮົາໃຫ້ໄປເລີຍ 300 ໂດລາລູກຄ້າເນາະ ໄດ້ລາຄາກັນຈັດໃຫ້ເລີຍລູກຄ້າ. ໃຜສົນໃຈເນາະ ລອງເຂົ້າມາເບິ່ງ ມາລອງຂັບລອງຂີ່ໄດ້ ເອົານ້ອງໄປຢູ່ນຳແດ່ ຂີ່ກ່ອນປີໃໝ່ເດີລູກຄ້າເດີ ຈັດໄປ.